ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ມິຖຸນາ 2019 ນີ້ ທີ່ຫ້ອງວ່າການປົກຄອງແຂວງຈຳປາສັກ ໂດຍການເປັນປະທານຂອງທ່ານ ບຸນທອງ ດີວິໄສ ເລຂາພັກແຂວງ, ເຈົ້າແຂວງແຂວງຈຳປາສັກ, ທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງຈຳປາສັກ, ມີທ່ານຜູ້ອຳນວຍການໂຮງໝໍແຂວງຈຳປາສັກ ພ້ອມດ້ວຍຄະນະ ແລະ ວິຊາການເຂົ້າຮ່ວມ. ໃນພິທີ ທ່ານ ດຣ. ຄຳສິງ ແກ້ວທອງກຸ ຜູ້ອຳນວຍການໂຮງໝໍແຂວງຈຳປາສັກ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງໂຮງໝໍແຂວງຈຳປາສັກ, ເຊິ່ງໄລຍະຜ່ານມາໄດ້ມີການເພີ່ມຂຶ້ນຂອງຈຳນວນຄົນເຈັບ, ເຮັດໃຫ້ການຕອບສະໜອງຍັງບໍ່ພຽງພໍ, ໂດຍສະເພາະອຸປະກອນການແພດ, ສະຖານທີ່ພັກເຊົາຄົນເຈັບ ແລະ ຍາດຕິພີ່ນ້ອງທີ່ມີຄົນເຈັບລົ້ນຫ້ອງ ແລະ ລົ້ນຕຽງຢູ່ຕະຫຼອດເວລາ. ຍ້ອນຄວາມເປັນຫ່ວງເປັນໃຍຂອງສຸຂະພາບຂອງແມ່ ແລະ ເດັກ, ເພື່ອຕອບສະໜອງສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການດ້ານສຸຂະພາບຢູ່ຂະແໜງປະສູດພະຍາດຍິງ ແລະ ໃຫ້ສອດຄ່ອງກັບນະໂຍບາຍຂອງຂັ້ນເທິງວາງອອກ, ບວກກັບອັດຕາການເພີ່ມຂຶ້ນຂອງຈຳນວນຄົນເຈັບມີຈຳນວນຢ່າງຫຼວງຫຼາຍ, ສະເລ່ຍມື້ໜຶ່ງຢູ່ລະຫວ່າງ 450 ຫາ 480 ຄົນ ແລະ ຄົນເຈັບໄຂ້ຍຸງລາຍກໍຍັງຢູ່ໃນລະດັບອັດຕາທີ່ຍັງຄົງຕົວ. ເຊິ່ງໂຮງໝໍແຂວງຈຳປາສັກກໍເປັນໂຮງໝໍທີ່ມີເງື່ອນໄຂທາງດ້ານການປິ່ນປົວຢ່າງຄົບຖ້ວນກວ່າໂຮງໝໍແຫ່ງອື່ນໆໃນບັນດາແຂວງພາກໃຕ້ດັ່ງກ່າວ. ດ້ວຍຄວາມເປັນຫ່ວງເປັນໃຍຕໍ່ພໍ່ແມ່ປະຊາຊົນຜູ້ທີ່ເຈັບເປັນ ໄດ້ເຫັນໃນຄວາມຂາດເຂີນ ແລະ ຄວາມຈຳເປັນຂອງໂຮງໝໍແຂວງຈຳປາສັກ. ດັ່ງນັ້ນ, ທ່ານເຈົ້າແຂວງຈຳປາສັກຈຶ່ງໄດ້ອອກຂໍ້ຕົກລົງສະບັບເລກທີ 644/ຈຂ.ຈສ ລົງວັນທີ 20 ພຶດສະພາ 2019 ວ່າດ້ວຍການອະນຸມັດຈ່າຍບ່ວງເງິນແຮ່ເຈົ້າແຂວງທ້ອງຖິ່ນປະຈຳປີ 2019 ເພື່ອຈ່າຍຊື້ອຸປະກອນການແພດ ເປັນເຄື່ອງເອໂກກາຟີໜຶ່ງເຄື່ອງ ໃຫ້ແກ່ໂຮງໝໍແຂວງຈຳປາສັກ ມູນຄ່າ 179 ລ້ານກວ່າກີບ ເພື່ອນຳໃຊ້ເຂົ້າໃນການບໍລິການສຸຂະພາບຢູ່ຂະແໜງປະສູດພະຍາດຍິງ, ໃຫ້ກຽດມອບໂດຍທ່ານ ບຸນທອງ ດີວິໄສ ເຈົ້າແຂວງແຂວງຈຳປາສັກ, ຮັບໂດຍແມ່ນທ່ານ ດຣ. ຄຳສິງ ແກ້ວທອງກຸ ຜູ້ອຳນວຍການໂຮງໝໍແຂວງຈຳປາສັກ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.